ໄປຫານ້ອງນາລີກ່ອນ. ນາລີຢູ່ເຮືອນບໍ່ມື້ນີ້? ຫຶ? ກິດຈະກຳ. ຮະ? ກິດຈະກຳມື້ອື່ນ. ເອົາ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີເນາະ. ມື້ນີ້ບ່າວນຶກກັບສາວລີກໍຍັງຄົງຢູ່ບ້ານຫ້ວຍສະແງມເນາະ ເມືອງໄຊຍະ ແຂວງໄຊຍະເນາະ. ຊິມາຫຼິ້ນນຳນ້ອງນາລີເນາະ. ພໍ່ແມ່ໜ້າຈະໄປໄທແລ້ວເນາະ. ໄປ ບ່າວນຶກກໍໄດ້ຊື້ເປັນຂະໜົມປາກະປ໋ອງມີໄວ້ ແລ້ວກໍເຂົ້າເດ້ ເຂົ້າ ອັນນີ້ເຂົ້າຈ້າວເດີເນາະ 5 ໂລເນາະ ຄອບຄົວລະ 5 ໂລເນາະ. ກໍເປັນເງິນຂອງຜູ້ໃຫຍ່ໃຈດີເພິ່ນຢູ່ທາງສະຫະລັດອາເມລິກາພຸ້ນແຫຼະເນາະ. ຝາກມາໃຫ້ຊ່ວຍຜູ້ລະຫ້າຄອບຄົວເນາະ. ສະບາຍດີ. ໂອ້ ສະບາຍດີນ້ອງນາລີ. ພໍດີນ້ອງນາລີພໍດີອອກມາຈາກເຮືອນ. ສະບາຍດີ FC ທຸກຄົນເດີ. ໂດຍ ອ້າວ ໜີບໄມກ່ອນ ຈຶ່ງໄດ້ຍິນສຽງ. ພໍ່ແມ່ບໍ່ຢູ່ບໍ່? ບໍ່. ພໍ່ແມ່ໄປຫຍັງແລ້ວ? ໄປໄທແລ້ວ. ພໍ່ແມ່ໄປໄທແລ້ວ. ໄປມື້ໃດ? ໂດຍ ໄດ້ຈັກມື້ແລ້ວ? ໄປໄດ້ປະມານໜຶ່ງອາທິດ ສອງອາທິດ. ອໍ ໄດ້ອາທິດປາຍແລ້ວ ອາທິດກວ່າແລ້ວ. ໂດຍ ເອົາ ອັນນີ້ເຂົ້າ ຮະ? ໃສ່ຕ່າງຫູຍາວ ມີນ້ຳໜັກ. ບໍ່ເປັນຫຍັງ ບໍ່ຫຍັງ. ບໍ່ເປັນຫຍັງ. ແມ່ຊື້ໃຫ້ນ້ອງ. ແມ່ຊື້ໃຫ້ນີ້. ໂດຍ. ໂອ້ ຕ່າງຫູ ເອົາ ມີແຕ່ເບື້ອງດຽວເດ້. ເບື້ອງນີ້ແລ້ວນ້ອງສາວລາວເຈັບແລ້ວນ້ອງເອົາອອກ. ອໍ ໃສ່ແຕ່ເບື້ອງດຽວ. ໂດຍ. ຕ່າງຫູຍາວເດ້. ຂອບໃຈເດີ. ເອົາ ອັນນີ້ເຂົ້າ 5 ໂລເດີ. ໂດຍ ເຂົ້າເຈົ້າ. ເອົາ ເຂົ້າໄປໃນເຮືອນເລີຍ ໄດ້ບໍ່? ເອົາ ໄດ້ ລອງເບິ່ງດູ. ໄດ້ ໄດ້ ກຳໃຫຍ່ຢູ່ເນາະ. ໃຫ້ນ້ອງຈັບໄປເອງເລີຍ. ຂອບໃຈ ຂອບໃຈຜູ້ໃຫຍ່ໃຈດີ. ພໍ່ແມ່ໄປໄທແລ້ວ ຍັງເຫຼືອຜູ້ໃດຢູ່ເຮືອນ? ຍັງເຫຼືອແຕ່ອ້າຍກັບນ້ອງກັບນາລີ. ນະ ເຫຼືອແຕ່ອ້າຍກັບນ້ອງຊາຍແມ່ນບໍ່? ໂດຍ. ຍັງເຫຼືອແຕ່ສາມຄົນເນາະ. ສີ່ຄົນ. ສີ່ຄົນບໍ່? ນ້ອງຊາຍສອງຄົນ ອ້າຍ ນ້ອງຊາຍ ນາລີ. ໂດຍ. ໂອ້ ຮ້ອນແທ້ ໃສ່ເສື້ອບຶດ ໃສ່ເສື້ອບຶດ ມັນເອົາ ພີ່ນ້ອງເນາະ ມັນເອົາເນາະ ອາກາດມັນເອົາ. ບໍ່ຕ້ອງນັ່ງກໍໄດ້ ຢືນເລາະເບິ່ງນັ້ນເລາະເບິ່ງນີ້ເນາະ. ນັ່ງຢູ່ບ່ອນດຽວໆ ຢ້ານ FC ຊິເບື່ອນະ. FC ເລາະເບິ່ງນັ້ນເບິ່ງນີ້ໄປ. ເອົາ ນາລີລຸກກ່ອນ ມາເບິ່ງອັນມຸ້ງໃໝ່ທີ່ຜູ້ໃຫຍ່ໃຈດີເພິ່ນຊື້ໃຫ້ມື້ນັ້ນເນາະ. ໂດຍ. ໂອ້ຍ ສະບາຍດີ. ມາຢາມຫຼານເຂົາຫວາ? ແມ່ນ ຢາມຫຼານ. ໄປຫຍັງ? ໂອ້ຍ ເຮັດເຮືອນ. ເຮັດເຮືອນຜູ້ໃດ? ແມ່ນ ເຮືອນຂ້ອຍນີ້. ອໍ ເຮັດເຮືອນ ເຮືອນກໍ່ບໍ່? ແມ່ນເລີຍ. ຈັກປີຫຼາຍນະ? 27. ຮະ? 27. ເຈົ້າ 27 ປີ? ແມ່ນແຫຼະ. ເອົ້າ ບັດນີ້ເປັນສ່ຽວກັນແລ້ວບັດນີ້. ຂ້ອຍກໍ 27 ໄດ້ຊັ້ນນະ. ຄັນລົງໄປເນາະ ເຈົ້າໜ້າຈະຮູ້. ເຈົ້າຮູ້ຫົວໜ້າກຸ່ມບ້ານບຸນດີແຕ່ກີ້ບໍ່? ຮູ້ຢູ່. ຂ້ອຍເປັນນ້ອງຊາຍລອງນີ້. ນ້ອງຊາຍຫຼ້າລອງນີ້. ຊາຍຫຼ້າເນາະ. ແມ່ນແຫຼະ. ເອົາ ບັດນີ້ລົມນ້ອງນາລີເດ້. ຈັດການ. ໂຊກດີ ໂຊກດີ. ໂດຍ ໂດຍ ຂອບໃຈ. ນີ້. ເອົ້າ ໝອນຫົວຄືບໍ່ຢູ່ທາງນີ້ຊັ້ນນະ? ນອນທາງນີ້ບໍ່? ຕອນນັ້ນ ປິ່ນໄປພຸ້ນ. ບໍ່ ອ້າຍນອນຂອງອັນ ຂອງແມ່ລາວ. ອັນນີ້ແມ່ນອັນ ອ້າຍຂອງອັນນາງລິນດາມານອນ. ອໍ. ເພາະວ່າເອື້ອຍລາວກັບ ຫຍັງກໍບໍ່ຮູ້ນະ ເອື້ອຍລາວເອົາຜົວລາວມາເບິ່ງອັນນະ ແມ່ລາວ ແລ້ວອ້າຍບໍ່ມີບ່ອນນອນ ແລ້ວອ້າຍມານອນຢູ່ພີ້. ຕ້ອງຮັກສາເດີ ມຸ້ງໃໝ່ ດຽວຊິຂາດອີກ ຍຸງເຂົ້າໄປກັດໄດ໋ເນາະ. ດຽວຍຸງລາຍເຂົ້າໄປດູດໄດ໋. ໂດຍ. ອັນນີ້ຄືວ່າປະໄວ້ບ່ອນນອນ. ອັນນີ້ແມ່ນອັນຂອງເອື້ອຍໃໝ່ ລາວຊິສົ່ງກັບໃຫ້ເອື້ອຍໃໝ່. ອັນນີ້ແມ່ນພໍ່ແມ່ຊື້ແລ້ວກໍຈຶ່ງໄປໄທແມ່ນບໍ່? ບໍ່ ນີ້ແມ່ນອັນຂອງນາລີໄປຊື້ ນາລີໄປຊື້. ອໍ ໄປຊື້ມື້ນັ້ນນັ້ນບໍ່? ໂດຍ. ອໍ ຈັກໂລ? ນ້ອງຊື້ຈັກລ້ານເນາະ? 7 ແສນ. 7 ແສນ. ໄດ້ເຕັມເປົາບໍ່? ບໍ່ ໄດ້ເທົ່ານີ້ ໄດ້ແຕ່ອັນ 32. ນ້ອງນາລີກໍໄປຊື້ເຂົ້າມື້ນັ້ນເນາະ ຕອນບ່າວນຶກມາຖ່າຍຄລິບເນາະ ແມ່ນບໍ່? ແມ່ນມື້ນັ້ນບໍ່? ມື້ ແຕ່ອ້າຍນຶກມາຖ່າຍກ່ອນແລ້ວນ້ອງໄປ ອ້າຍນຶກມາຖ່າຍແລ້ວນ້ອງ ຖ່າຍກ່ອນແລ້ວຈຶ່ງໄປຕາມຫຼັງເນາະ. ໂດຍ. ໂລເທົ່າໃດ? 20 ພັນ. ໂລ 22. 22. ໂດຍ ອັນນີ້ຊື້ມາໂລ 20 ພັນ. ດຽວນີ້ລະເຂົາ ຕອນນັ້ນຫັ້ນທີ່ນາລີໄປຊື້ຫັ້ນລະ ເຂົາບໍ່ມີໂລຊິຮັບນະ ເຂົາວ່າອັນມັນລາຄາຂຶ້ນ. ລາຄາຂຶ້ນ. ໂດຍ. ຈັ່ງນີ້ບໍ່? ເບິ່ງໝໍ້ນີ້ລະວັງເດີ ເຫັນມັນມັກດູດເຂົ້າເດ້ ເດີ ໝໍ້ສຸກີ້ເດີ. ໂດຍ. ມີອັນຕອນບໍ່? ອ້າວ ບໍ່ມີຫຍັງຊ້ຳ. ບໍ່ມີ. ຕອນເຊົ້ານີ້ລະນ້ອງກິນໄຂ່ແລ້ວ ນາລີເອົາມາຕົ້ມໄຂ່ໃຫ້ນ້ອງກິນ. ເອີ ມື້ນັ້ນຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງເລີຍເນາະ ເທົ່າໃດກໍ 2 ລ້ານປາຍນີ້. ໂດຍ. ເອີ ນ້ອງຊື້ເຂົ້ານີ້. ໂດຍ. ແລ້ວອັນໜຶ່ງລະ ເອື້ອຍໄມ້ບອກວ່າເອົາໃຫ້ເອື້ອຍໄມ້ໄປເຮັດວຽກ ແລ້ວນາລີໃຫ້ເອື້ອຍໄມ້ໄປເຮັດວຽກ. ຜູ້ໃດນອນຢູ່ນີ້? ນ້ອງ. ບໍ່ ຕອນນີ້ນະ ອັນນີ້ແມ່ນບ່ອນນອນຂອງນ້ອງນາລີເນາະ. ອະນຸຍາດເດີ. ແລ້ວກໍມີນ້ອງສາວນອນຢູ່ນີ້ບໍ່? ນ້ອງຂອງອັນລິນດາ. ອໍ ມີສອງຄົນຢູ່ນີ້. ແລ້ວມານັ່ງຢູ່ນີ້ກໍໄດ້. ນີ້ມັນແຈ້ງດີເດ້. ມາ ນ້ອງນາລີ ນັ່ງຢູ່ນີ້ກໍໄດ້. ໂດຍ. ຢູ່ນອກກໍໄດ້. ເອົາ ແຈ້ງດີເນາະ. ໂດຍ. ເອົາ ນັ່ງລົມກັນຢູ່ນອກນັ້ນເດ້. ເອີ ອັນນີ້ແມ່ນໝານ້ອງນາລີບໍ່? ແມ່ນ. ອັນນີ້ແມ່ນນ້ອງຂອງພໍ່ເອົາມາໃຫ້. ອໍ ແມ່ນ້ອງໄມ້ນ້ອຍບໍ່ຢູ່ເຮືອນບໍ່? ບໍ່ຢູ່ຕິ. ມື້ວານນີ້ລະເຫັນອັນ ເຮືອນນ້ອງໄມ້ ນ້ອງຜູ້ນ້ອຍໆນະ ມາກິນເຂົ້າຢູ່ໜ້າປະຕູ ແລ້ວຕອນເຊົ້າລາວກໍເຫັນຢູ່ ແຕ່ຕອນນີ້ລາວບໍ່ເຫັນ. ພໍ່ແມ່ໄປໄທໄດ້ 1 ອາທິດກວ່າແລ້ວເນາະ? ໂດຍ. ອໍ ໄປທາງເມືອງໃດ ທາງດ່ານໃດ? ນ້ອງບໍ່ຮູ້. ບໍ່ຮູ້. ໂດຍ. ນ້ອງນາລີກິນເຂົ້າແລ້ວບໍ່? ກິນເຂົ້າເຊົ້າແລ້ວ? ກິນເຂົ້າເຊົ້າແລ້ວ. ເຮັດຫຍັງກິນມື້ເຊົ້ານະ? ຕົ້ມໄຂ່ກິນ. ຕົ້ມໄຂ່ກິນ. ໂດຍ. ເອີ ດີແລ້ວ ກິນໄຂ່ ມີໂປຣຕີນ. ໂດຍ. ແມ່ໄມ້ມາຫັ້ນລະເດ້. ແມ່ນ້ອງໄມ້ມາຫັ້ນເນາະ. ໂອ້ ເຫັນອ້າຍນຶກແລ້ວບໍ່ກ້າມາຕິ? ບໍ່ຮູ້. ໄປເຈ ເຫັນອ້າຍນຶກຢູ່ນີ້ບໍ່ກ້າມາຕິ ຂີ້ອາຍນີ້. ຮະ? ແມ່ເອີຍ ແມ່ລາວ ຕອນນັ້ນລາວເກີບລູກຫັ້ນລະ ເຂົາມາເອົາ ລະເຂົາເອົາໄກ່ 10 ໂຕໃຫ້ ລະເຂົາກິນແຕ່ 3 ມື້ລະກໍໝົດລະ. ໄກ່ຈັກໂຕເກາະ? 10 ໂຕ. 3 ມື້ເບິດ. ໂດຍ. ອ້າວ ບໍ່ລ້ຽງໄວ້. ດຽວ ຜູ້ໃດເອົາໃຫ້? ຜູ້ທີ່ເອົາລູກພຸ້ນບໍ່? ໂດຍ. ເອົາໄກ່ມາໃຫ້ແມ່ນ້ອງໄມ້ 10 ໂຕ. ໂດຍ. 3 ມື້ລະໝົດ. ແມ່ນ ເພາະວ່າເຂົາບໍ່ມີເຂົ້າ ຫຼືຂ້ອຍກໍບໍ່ຮູ້. ບໍ່ມີເຂົ້າແລ້ວກິນອາຫານເອົາເນາະ ກິນກັບເຂົ້າເອົາເນາະ. ໂຫດແທ້. ບໍ່ໄດ້ລ້ຽງຊ້ຳ. ຕອນເຊົ້າແລ້ວນ້ອງນາລີຕື່ນມາ ແລ້ວນ້ອງນາລີມານີ້ແລ້ວເຫັນອັນພໍ່ເອື້ອຍໄມ້ມາເກັບອັນຫຍັງເກາະ ອັນນັ້ນ ນ້ອງບໍ່ຮູ້ພາສາລາວນະ. ຍອດໝາກຟັກ. ໂດຍ. ຍອດໝາກອຶ. ລາວມາເກັບແລ້ວ ແມ່ເອື້ອຍໄມ້ນີ້ລາວເວົ້າວ່າ ຖ້າເກັບແລ້ວມາຂໍກ່ອນ ແລ້ວຈຶ່ງໄປເກັບ ແລ້ວຖ້າເກັບເບັດນຳແລ້ວແມ່ເອື້ອຍໄມ້ບໍ່ຮູ້ ແລ້ວແມ່ເອື້ອຍໄມ້ດ່ານະ. ຄັນຊິລ້ຽງກໍລ້ຽງບໍ່ໄດ້ເດ້ເນາະ. ໂດຍ. ລ້ຽງບໍ່ໄດ້ເດ້ໄກ່ເນາະ. ແນວບໍ່ມີເງິນຊື້ຫົວອາຫານ ຊື້ຮຳ ຊື້ອັນເຂົ້າເປືອກ ເຂົ້າອັນໃຫ້ມັນກິນນະ ຫົວອາຫານໃຫ້ມັນກິນນະ ກໍຄືເກົ່າ ລ້ຽງກໍລ້ຽງບໍ່ລອດດອກ. ມັນກໍເກີນຕິ 3 ມື້ເບິດ. ເພາະວ່າບາງທີຄັນປະໄວ້ດົນກໍບໍ່ມີອາຫານນະ ບໍ່ມີຫຍັງເກືອມັນ. ຕອນເຊົ້າໂຕໜຶ່ງ ຕອນສວຍໂຕໜຶ່ງ ຕອນແລງໂຕໜຶ່ງ. ລວຍຂະໜາດເນາະ ລວຍບຶດດຽວຊື່ໆ ລວຍຂອງກິນນະ. ໄກ່ໂຕເປັນໆຫວາ? ນ້ອງບໍ່ເຫັນ ແຕ່ວ່າອັນເຂົາເວົ້າແບບນັ້ນ. ອໍ. ແລ້ວຕອນນັ້ນເຂົາມາເອົາຫັ້ນແລ້ວ ໂຄວິດ ນ້ອງກໍໄດ້ຍິນວ່າເຂົາເອົາ 5 ລ້ານໃຫ້ແມ່ເອື້ອຍໄມ້. ມານີ້ ແມ່ນໂຄວິດເນາະ? ແມ່ນ. ໂຄວິດ ເນາະ ເຂົ້າໜົມ ມາ ມານີ້ ເອົາເຂົ້າໜົມໄວ້ ນ້ອງຊາຍຂອງນ້ອງໄມ້ ນ້ອງໄມ້ບໍ່ຍອມມາເທື່ອ. ແລ້ວເຂົາບອກວ່າ ອັນ ເປັນຫຍັງລາວຈຶ່ງເອົາລູກຂາຍ ແລ້ວເຂົາວ່າ ອັນ ແມ່ເອື້ອຍໄມ້ບອກວ່າ ອັນ ພໍ່ເອື້ອຍໄມ້ບໍ່ໃຫ້ຂາຍ. ພໍ່ນ້ອງໄມ້ບໍ່ໃຫ້ຂາຍ? ບໍ່ ຕອນນັ້ນ ຕອນຢູ່ໃນທ້ອງລາວ ພໍ່ບໍ່ໃຫ້ຂາຍ ແຕ່ຕອນເກີດມາແລ້ວ ພໍ່ບອກວ່າຂາຍໄປເລີຍ. ງົວ. ແລ້ວເຂົາ ຕອນເຂົາມາເອົາ ແລ້ວເຂົາກໍເອົາ 5 ລ້ານໃຫ້. ຖືກແທ້. ຂາຍລູກນະ? ໂດຍ ເຂົາເອົາ 5 ລ້ານໃຫ້ ແລ້ວເອົາ 2 ລ້ານໃຫ້ແມ່ເອື້ອຍໃໝ່ ແລ້ວພໍ່ເອື້ອຍໃໝ່ເອົາ 3 ລ້ານ. ແລ້ວເຂົາບອກວ່າ ເປັນຫຍັງຈະເອົາເງິນ ຖ້າວ່າຊິເອົາລູກໃຫ້ເຂົາແລ້ວກໍໃຫ້ດີໆ ແລ້ວຈັກໜ້ອຍແລ້ວລູກໂຕມາແລ້ວ ຖ້າເຮົາບໍ່ມີກິນແລ້ວເຮົາກໍໄປຂໍໄດ້ມາກິນ. ເປັນຫຍັງເອົາລູກຂາຍ ແລ້ວຂາຍແລ້ວກໍຂາຍແຕ່ 5 ລ້ານ. ໂອ້ ຂາຍ 5 ລ້ານ. ໂດຍ. ເຂົາກໍເອົາເງິນໃຫ້ 5 ລ້ານ ຫຼືວ່າ 3 ລ້ານ? 5 ລ້ານ. 5 ລ້ານເລີຍ. ແມ່ ພໍ່ເອື້ອຍໃໝ່ເອົາແຕ່ 3 ລ້ານ ແລ້ວ 2 ລ້ານໃຫ້ແມ່ເອື້ອຍໃໝ່. ອໍ ແບ່ງເຄິ່ງ. ໂອ້ ແບ່ງກັນເນາະ. ໂດຍ. ຂາຍ 5 ລ້ານແລ້ວໃຫ້ພໍ່ 3 ລ້ານ. ອໍ ພໍ່ 3 ລ້ານ ແມ່ 2 ລ້ານ. ໂອ້ ແບ່ງກັນ. ຍາມໃດເນາະມັນຈຶ່ງສະຫງົບເນາະ ດຽວນີ້ເນາະ. ແລ້ວ ບໍ່ຖືກກັນ ໄດ້ແຕ່ອັນສອງສາມມື້ນີ້ແລ້ວ ພໍ່ເອື້ອຍໃໝ່ບອກວ່າແມ່ເອື້ອຍໃໝ່ໄປໂຮງໝໍ. ຫຶ? ໄດ້ອັນສອງສາມມື້ນີ້ແລ້ວ ພໍ່ເອື້ອຍໃໝ່ບອກວ່າແມ່ເອື້ອຍໃໝ່ນີ້ມັກໄປໂຮງໝໍນະ. ແລ້ວລາວກໍໄປຢູ່ອັນໜ້າບ້ານຫັ້ນ ວ່າມີໃຜມາລົມກັບແມ່ເອື້ອຍໃໝ່ບໍ່ນະ. ນະ. ອໍ ອັນແມ່ນ້ອງໃໝ່ໄປລົມຜູ້ບ່າວແທ້ໆນະ. ເອົາຂະໜົມໃຫ້ໂຄວິດເບິ່ງກ່ອນ. ໂດຍ. ຫັນກ້ອງໄປນີ້. ສະບາຍດີກ່ອນ ສະບາຍດີກ່ອນ. ຮະ? ສະບາຍດີ. ລອງເວົ້າດູ. ສະບາຍດີ. ສະບາຍດີ ສະບາຍດີບໍ່? ນ້ອງມີຖົງຢາງບໍ່? ໂອ້ຍ ມັນກໍ ຖົງຢາງໃຫ້ໂຄວິດໄປກິນກັບນ້ອງກ່ອນ. ເອົາເສື້ອພົກບໍ່? ເບິ່ງເອື້ອຍນາລີເອົາຖົງຢາງມາກ່ອນ. ມີຕົວນີ້. ເອົາມາ ບອກໄປກິນກັບນ້ອງກັບເອື້ອຍເດີ. ຈັກຄົນ? ເອົາ ກິນກັບນ້ອງເດີ. ເດີ ງາ ແລ້ວກໍໄດ້ຕຸນ້ອງເຮຍ ດັງນ້ອງເຮຍເຍາະ. ກິນນຳກັນເດີ. ນ້ອງນາລີ ມີໝາກຂາມບໍ່? ມີຢູ່ຕິ. ມີຢູ່ເນາະ. ຂຶ້ນໄດ້ບໍ່? ຂຶ້ນໄດ້. ເອື້ອຍລີຢາກກິນໝາກຂາມ. ສະບາຍດີສາວລີເນາະ ສາວລີ ສາວລີເປັນຕາກ້ອງ. ເບິ່ງ ລັກຈັກໜ່ວຍໜຶ່ງກ່ອນ. ເອື້ອຍລີຢາກກິນ. ຂຶ້ນໄປເອົາ. ນ້ອງຂຶ້ນໄດ້ບໍ່? ຂຶ້ນໄດ້. ຂຶ້ນໄດ້. ບໍ່ໄດ້ຕິ? ໄດ້. ຂຶ້ນແນວໃດ? ນ້ອງຂຶ້ນໄດ້ຢູ່ນະ? ນ້ອງຂຶ້ນໄປເອົານະ. ນ້ອງຂຶ້ນໄດ້ຢູ່ນະ? ໄດ້. ເອົາ ລອງໃຫ້ນ້ອງນາລີລອງຂຶ້ນອັນກົກໝາກຂາມໄດ້ຢູ່ບໍ່? ແຕ່ຕ້ອງລະວັງເດ້ ຈັບແໜ້ນໆເດ້. ໂອ້ຍ ໃສ່ຖົງໂສ້ງກໍໄດ້ ຈັບແໜ້ນໆເດ້. ນາລີຈັບແໜ້ນເດ້. ໂດຍ. ໂອ້ ດຽວນີ້ບໍ່ນຶກກໍອາຍຸຫຼາຍແລ້ວກໍຄືວ່າຢ້ານເນາະ. ເອົາອີ່ຫຍັງລະມັນ? ໂອ້ຍ ຂົນລຸກແລ້ວນີ້ ເຫັນນາລີຂຶ້ນໄປຫັ້ນ. ລະວັງໜ້ອຍ. ເກັບໄວ້ຢູ່ຊະ ຊັ້ນນີ້. ນ້ອງເດັດໃສ່ອັນ ເກັບໃສ່ຖົງໂສ້ງກໍໄດ້. ເອົາມາຕຳກິນກໍໄດ້. ໃສ່ຖົງໂສ້ງກໍໄດ້. ໃສ່ໄດ້ບໍ່? ໄດ້ຢູ່. ໄດ້ຢູ່. ເອົາຈັກຫ້າຫົກໜ່ວຍກໍໄດ້. ໃສ່ເຕັມຖົງໂສ້ງເບື້ອງໜຶ່ງກໍເອົາມາ. ໂທ້ ນ້ອງນາລີບໍ່ທຳມະດາເດ້ ບໍ່ທຳມະດາ. ໃນຢູ່ດຸມນີ້ກໍມີເດ້ຫັ້ນນະ. ສາວລີຢາກກິນ. ພໍ່ແມ່ນ້ອງນາລີ ອັນ ໄປເຮັດວຽກຢູ່ຈັງຫວັດຫຍັງເກາະ? ໄປເຮັດໄຮ່. ໄປເຮັດໄຮ່ ຢູ່ຈັງຫວັດຫຍັງຂອງໄທ? ນ້ອງບໍ່ຮູ້. ຢູ່ໃກ້ໆນີ້ບໍ? ຢູ່ມໍ່ໆນີ້ບໍ? ຈັງຫວັດນ່ານ ຈັງຫວັດນ່ານ ຈັງຫວັດເລີຍບໍ? ຈັງຫວັດພິສະນຸໂລກບໍ? ພິສະນຸໂລກ. ລະວັງເດ້ນາລີ. ໂອ້ຍ ເປັນຕາຢ້ານ. ບໍ່ຕ້ອງໄປໄກກໍໄດ້. ເຫັນບໍ່? ແມ່ນ້ອງໃໝ່ບໍ່ມາເຮືອນຊ້ຳ. ແມ່ນ້ອງໃໝ່ເຫັນບ່າວນຶກແລ້ວຂີ້ອາຍ. ຮະ? ອ້າຍໄດ້ແບບນີ້ແລ້ວພໍແລ້ວ. ເອີ ພໍແລ້ວແຫຼະ ໄປ ເອົາໄດ້ແລ້ວ. ເອົາ ຄ່ອຍໆເດີ ຄ່ອຍໆລົງເດີ. ຄ່ອຍໆ ຄ່ອຍໆ ຈັບແໜ້ນໆ ຈັບແໜ້ນໆ. ໃຫ້ນ້ອງນາລີຕຳເລີຍເນາະ. ຕຳເປັນຢູ່ບໍ່? ນ້ອງບໍ່ຮູ້ຕຳ. ບໍ່ຮູ້ຕຳ. ໂດຍ. ມີຄົກມີສາກບໍ່? ບໍ່ ມີແຕ່ເກືອເປັນນົວ. ເອີ ຈັບມັນກໍໄດ້. ເອົາ ມາ ມາ ກ້ອງອ້າຍຈັບມັນກໍໄດ້. ສາວລີກິນໝາກຂາມກ່ອນ. ມາ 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 ສາວລີ ສະບາຍດີກ່ອນ. ເອີ ນ້ອງໄປເຮັດເດີ. ສະບາຍດີ. ສະບາຍດີ ສາວລີ. ໄປກິນໝາກຂາມກ່ອນ. ສາວລີຈະກິນໝາກຂາມວ່າຊັ້ນ. ໄປ ໄປ ໄປກິນໝາກຂາມ ກິນໝາກຂາມ ພີ່ນ້ອງກັນແຫຼະເນາະ. ມັນແຈ້ງດີເດ້ ກິນໝາກຂາມພີ່ນ້ອງນີ້. ອ້າວ ນ້ອງນາລີໄປລ້າງກ່ອນ. ຝົນກຳລັງຊິຕົກພີ່ນ້ອງ. ຝົນກຳລັງຊິຕົກ ຝົນກຳລັງຊິຕົກ. ຮະ? ປູກໝາກອຶໄດ້ເນາະ ແມ່ນ້ອງໃໝ່. ນີ້ ເຮືອນທີ່ຜູ້ໃຫຍ່ໃຈດີເພິ່ນແປງໃຫ້ແມ່ນ້ອງໃໝ່ເນາະ ນີ້. ແມ່ນ້ອງມີນາ ສາກໂທລະສັບ. ມາ ພີ່ນ້ອງ ມາກິນ ມາເດີ ກິນສົ້ມນຳກັນ ກິນໝາກຂາມນຳກັນເດີ ໝາກຂາມອ່ອນ. ນ້ອງນາລີຂຶ້ນກົກໝາກຂາມ ໂຄດເກັ່ງ. ປາດ FC ເບິ່ງແລ້ວນ້ຳລາຍຍ້ອຍແລ້ວເນາະ. ກິນໝາກຂາມອ່ອນ ສົ້ມໆ ຫວານໆ ເນາະ ພໍດີກິນ ພໍດີແຊບ ພໍດີສົ້ມໆ ຫວານໆ. ຄ່າໄຟນ້ອງນາລີແພງບໍ່? ເດືອນນີ້ເທົ່າໃດ? ຫືມ? ຄ່າໄຟນ້ອງນະ ເດືອນນີ້ເທົ່າໃດ? ເດືອນນີ້ລະບໍ່ແມ່ນນ້ອງ ບໍ່ແມ່ນນ້ອງຈ່າຍ ແມ່ນອັນ ຜູ້ໃດ? ນາລີບໍ່ຮູ້ເວົ້າພາສາລາວນະ. ຜູ້ໃດ? ປ້າ. ອໍ ແມ່ເຮົາ ໃຊ້ນຳກັນເນາະ. ຈ່າຍນຳກັນ. ຈ່າຍນຳກັນ. ເດືອນໜຶ່ງນີ້ລະ ຖ້າວ່າອັນເຮົາໃຊ້ໄຟຫຼາຍລະ ມັນກໍແມ່ນ 60 70 ຊື່. ອໍ 60 70 ຕໍ່ເດືອນເນາະ ຄ່າໄຟປະມານ 100 ກວ່າບາດ. 100 ກວ່າບາດ. ແຊບບໍ່? ແຊບ ແຊບ. ນ້ອງນາລີຍັງບໍ່ມີຄົກເທື່ອແມ່ນບໍ່? ຫືມ? ບໍ່ມີຄົກ ບໍ່ມີສາກ. ຄົກ ຮູ້ບໍ່ ຄົກບໍ່? ຄົກຕຳນະ ມີຢູ່. ເອີ ມີ. ເອົ້າ ເມື່ອກີ້ວ່າບໍ່ມີເດ້ນະ. ຍັງຖາມມີຄົກມີສາກບໍ່? ນ້ອງຄິດວ່າບໍ່ມີອັນເຄື່ອງໃຊ້ນະ. ອໍ ເຄື່ອງປຸງນະ. ເອີ ກໍມີເດ້ ເກືອແປ້ງນົວກໍແມ່ນເຄື່ອງປຸງ. ໝາກເຜັດກໍມີເດ້ ແມ່ນນະ. ໝາກເຜັດລະບໍ່ມີດຽວນີ້ນະ. ອ້າວ ໝາກເຜັດກໍບໍ່ມີແລ້ວບັດນີ້. ໝາກເຜັດບໍ່ມີນະ. ອັນນີ້ກໍປູກຢູ່ທາງນີ້ ແລ້ວກໍໄປເອົາມາກິນ ແຕ່ດຽວນີ້ນະບໍ່ມີ ນະ. ມື້ສວຍຊິເຮັດຫຍັງກິນ? ປາດໂທ້ ບໍ່ຮູ້. ນ້ອງໃໝ່ມີອັນໝາກຫຸ່ງຫຼາຍເນາະ ເຫັນບໍ່? ເຕັມຕົ້ນເລີຍ ໝາກຫຸ່ງນ້ອງໃໝ່ໃຫຍ່ນະ ໝາກຫຸ່ງ. ປາດໂທ້ ສອງຕົ້ນພຸ້ນນີ້ ຕິດກັນຢູ່ນີ້. ໂອ້ ໂທ້ໆ ໝາກດົກແຮງ. ແຕ່ນ້ອງໃໝ່ໄປເຮັດວຽກແລ້ວ ເຮັດວຽກຢູ່ຊະນະຄາມ. ຄິດຮອດນ້ອງໃໝ່ເດ້. ນ້ອງໃໝ່ ເອື້ອຍໃໝ່ໄປກັບຜູ້ໃດ ໄປເຮັດວຽກນະ? ໄປກັບອັນ ນ້ອງໃໝ່ເນັ່ງ ໄປກັບເພື່ອນ. ນ້ອງໃໝ່ເນັ່ງກໍໄປບໍ່? ຫືມ? ໄດ້ຍິນອັນເອື້ອຍໃໝ່ວ່າ ໄປນຳນ້ອງໄມ້ເນັ່ງວ່າຊັ້ນ. ແມ່ນ. ແມ່ນບໍ່? ແມ່ນ. ນ້ອງໄມ້ເນັ່ງນ້ອຍໆນະ. ຍາວແລ້ວ. ໃຫຍ່ແລ້ວ. ຍາວກວ່າ ລາວເປັນຄົນຍາວກວ່າເອື້ອຍໃໝ່. ອໍ ເປັນຫຍັງ? ເອົາ ຢູ່ຫັ້ນຖ່າຍແລ້ວ ງາມ. ເອົາ ຄືບໍ່ນັ່ງຕັ້ງຊັ້ນນະ? ນັ່ງ ເອົ້າ ອັນນີ້ຕົກນີ້ເດ້. ໄປລ້າງໄປກິນ ອັນນີ້ກ່ອນ ຂີ້ຝຸ່ນຫຼາຍ. ອັນນີ້ໄກ່ນ້ອງນາລີບໍ່ນີ້? ແມ່ນ ໄກ່ນ້ອງນາລີກໍຢາກກິນມະຂາມຕິ. ມັນກິນມະຂາມກັບນາລີເນາະ. ອັນ FC ເພິ່ນ ນາລີ FC ຜູ້ອັນຝາກເງິນ ອັນຝາກເຄື່ອງໃຫ້ນ້ອງມື້ນັ້ນ ໄດ້ແຊັດຫາບໍ່? ແຊັດຫາ ແຊັດຫາຢູ່. ໂດຍ. ກິນຫຼາຍກໍເຂັດແຂ້ວເນາະ ຊີ້ແຂ້ວບໍ່ໄດ້ເດ້ເນາະ. ແມ່ນ. ກິນ ແລ້ວນ້ອງນາລີບໍ່ໄດ້ເຮັດໄຮ່ເລີຍເດ້ເນາະ? ໂດຍ. ບໍ່ໄດ້ເຮັດສວນແລ້ວ. ຢູ່ເຮືອນ ຢູ່ບ້ານຊື່ໆເນາະ. ໂດຍ. ເບິ່ງນ້ອງເນາະ. ຖ້າວ່າອັນ ເດືອນ 10 ເດືອນ 9 ນີ້ແລ້ວ ຖ້າວ່າຈີນມາເຮັດໝາກແຕງແລ້ວ ນ້ອງຈະໄປ. ອໍ ໝາກແຕງ ໝາກແຕງຫຍັງ? ໝາກແຕງ ແຕງໂມ. ໂດຍ. ແຕງໂມ ໝາກຖົ່ວເດ້ເນາະ. ຖ້າຄົນຈີນເຂົາມາລົງທຶນກໍໄດ້ໄປຈ້າງເງິນເນາະ. ເຂົາກໍ ມື້ລະ 300 ປູກສາລີເດ້. ປູກສາລີເດ້. ນ້ອງນາລີກໍໄປຈ້າງ. ໂອ້ ນ້ອງນາລີຊິໄດ້ໄປຮຽນຢູ່ບໍ່ເນາະ? ບໍ່ຮູ້ ນ້ອງບໍ່ຮູ້ ເພາະວ່າດຽວນີ້ລະ ພໍ່ບອກວ່າ ອັນ ຖ້າວ່ານ້ອງນາລີໃຫຍ່ແລ້ວ ຖ້າວ່າໄປຮຽນຕໍ່ແລ້ວໄດ້ເສຍເງິນຫຼາຍ. ເສຍເງິນຫຼາຍ. ໂອ້ ກໍມີອັນຜູ້ໃຫຍ່ເພິ່ນກໍໃຫ້ຖາມຫັ້ນແຫຼະ ຖາມນາລີ. ຕອນນັ້ນນາລີໄປຮຽນເຂົ້າ ມ.1 ຫັ້ນລະ ບໍ່ໄດ້ຕໍ່ຫຍັງ ກໍໝົດໄປ 3 ລ້ານປາຍ ແລ້ວນາງນົກລະເສຍງົວໄປເລີຍ. ອໍ ຂາຍງົວ. ໂດຍ. ເອົາເງິນໄປຮຽນ. ແມ່ນ. ບໍ່ຈົບຊ້ຳ. ບໍ່ຈົບ. ເສຍຫຼາຍ ໂອ້ ໃນເມືອງ ເສຍນັ້ນເສຍນີ້ ຕ້ອງໄດ້ເສຍໃຫ້ມັນຄົບໝົດເລີຍ ບໍ່ຄືເຂດນອກ. ບໍ່ມີຕິ? ໂອ້ ເຂົາຕ້ອງ ອາດຈະມີຕິ ເພາະວ່າເຂົາຈະຂຽນໃບໄປຫາເດ້. ຄືແບບນາລີນີ້ລະອອກມາແລ້ວໄປຮຽນຕໍ່ແລ້ວ ກໍໄດ້ເຮັດໃບຍົກຍ້າຍ ແລ້ວເຂົາກໍ ເພາະວ່າຕອນນ້ອຍລະໄປຮຽນຢູ່ໂຮງຮຽນຫຍັງເດ້ ແລ້ວເຂົາກໍຖາມຫຼາຍຢ່າງ. ເພາະວ່ານາງນົກຫັ້ນລະ ເພາະວ່າຕອນນັ້ນລາວເສຍງົວໄປເລີຍ ເພາະວ່າລາວຄ້າງປີໜຶ່ງນະ ແລ້ວລາວບໍ່ໄປຮຽນນະ ແລ້ວຕອນນາລີຮຽນໝົດແລ້ວ ເຂົາວ່າຊິໄປນຳນາລີ ລາວກໍໄດ້ເສຍເງິນຫຼາຍ. ອໍ. ວ່າລາວບໍ່ມີຊື່ຢູ່ໂຮງຮຽນນັ້ນ ຄືອັນຕອນທີ່ວ່າຮຽນຈົບ ມ.5 ແລ້ວເຂົາຍ້າຍໄປເນາະ ເຂົາຍ້າຍໄປທຸກອັນໂຮງຮຽນ ແລ້ວນາງນົກລາວບໍ່ມີ. ຮະ? ຢ່າຫຼິ້ນຜົມ. ໂດຍ. ເຂົາບໍ່ໃຫ້ຫຼິ້ນຜົມ ຖ່າຍຄລິບ. ແລ້ວເຂົາວ່າຕອນເຮົາໄປແລ້ວ ຢູ່ໂຮງຮຽນຫ້ວຍສະແງມນີ້ແລ້ວ ຜູ້ຍິງປີນັ້ນລະມີແຕ່ອັນສີ່ຄົນ ມີແຕ່ນາງນາລີ ນາງຮັກສະດີ ນາງເນ່ງ ນາງຊົ່ວນະ ແລ້ວບໍ່ມີຊື່ລາວ ແລ້ວຕອນລາວໄປແລ້ວ ອາຈານຖາມແລ້ວ ລາວບໍ່ມີຊື່ ແລ້ວລາວບໍ່ຮູ້ຕອບ. ອໍ ບໍ່ຮູ້ຕອບ ປານເຂົາຖາມເປັນພາສາອັງກິດເນາະ. ເຂົາກໍຖາມວ່າ ຊື່ລາວແມ່ນນາງເນ່ງບໍ່ ລາວວ່າບໍ່ແມ່ນ ນາງນົກ ແມ່ນນາງນາລີບໍ່ ລາວວ່າບໍ່ແມ່ນ ນາງຮັກສະດີ ລາວວ່າກໍວ່າບໍ່ແມ່ນ. ແລ້ວເຂົາບອກວ່າໃຫ້ພໍ່ໄປ ໃຫ້ພໍ່ໄປບອກກັບເຂົາເນາະ. ຖ້າມີໂອກາດ ຖ້າມີເງິນກໍຢາກໃຫ້ຮຽນຫັ້ນແຫຼະ ການສຶກສາມັນສຳຄັນ. ຮຽນຈົບມາເຖິງວ່າບໍ່ໄດ້ເປັນພະນັກງານ ບໍ່ໄດ້ເປັນເຈົ້າເປັນນາຍກໍບໍ່ເປັນຫຍັງ. ເຮົາຮຽນເຮົາກໍມີຄວາມຮູ້ ເຮົາມີຄວາມຮູ້ເຮົາກໍເຮັດເອງກໍໄດ້. ມີຄວາມຮູ້ ເຮົາໄປສະໝັກງານ ໄປສະໝັກວຽກກໍໄດ້ງ່າຍ ເຮົາມີບັດໃບປະກາດ ແລ້ວກໍຫາວຽກໄດ້ງ່າຍ. ອີກຢ່າງເຮົາກໍເວົ້າພາສາລາວກໍເກັ່ງ ເພາະວ່າເຮົາເປັນຄົນຊົນເຜົ່າເດ້ເນາະ. ເຮົາເວົ້າພາສາລາວ ຫຼາຍຄົນນີ້ເວົ້າພາສາລາວບໍ່ຄ່ອຍເປັນ ບໍ່ຄ່ອຍເກັ່ງເນາະ. ບາງຄົນບໍ່ຮູ້ເລີຍແມ່ນບໍ່? ບໍ່ຮູ້ເວົ້າເລີຍແມ່ນບໍ່? ແມ່ນ ນາລີລາວ ຈິເປົາ ຈິເປົາແລ້ວເນາະ. ນາລີລາວເຂົາເວົ້າແລ້ວ ນາລີກໍບໍ່ຮູ້ ນາລີກໍຮູ້ໜ້ອຍ ເພາະວ່ານາລີຮຽນພາສາລາວ ນາລີບໍ່ໄດ້ສາລະໝົດ. ເຮົາໃຫຍ່ໄປເຮົາກໍເວົ້າໄປ ມັນກໍຫາກຊິຮູ້ເອງ ຫາກຊິຄ່ອງເອງ. ແມ່ນ ເວົ້າຊິເກັ່ງຊິຄ່ອງເອງ. ເອົາ ລົມກັບນ້ອງນາລີກະດົນແລ້ວ. ເງິນຊື້ຂະໜົມກິນ ເຫຼືອຊື້ອັນເຂົ້າ 5 ໂລຫັ້ນ ເງິນ 500,000 ກີບ ຊື້ເຂົ້າ ຊື້ປາກະປ໋ອງ ໝີ່ໄຫວ້ ຂະໜົມໃຫ້ນ້ອງ. ເງິນຍັງເຫຼືອ 20,000 ກີບ ເອົາບໍ່? ເອົາ. ຢອກຊື້ຍັງເຫຼືອຢູ່ນີ້ ເທົ່າໃດເບິ່ງກ່ອນເດີ. ເງິນ 500,000 ຊື້ປາກະປ໋ອງ ຊື້ຂະໜົມ ຊື້ເຂົ້າໃຫ້ນ້ອງເນາະ 5 ໂລເນາະ ເປັນເງິນຂອງອ້າຍໂທນີ້ເດີ. ໂດຍ. ຍັງເຫຼືອ 325,000 ກີບເດີ. ໂດຍ. 325,000 ກີບນີ້ເນາະ. ເຫຼືອຊື້ອັນ ເງິນເຫຼືອທີ່ຊື້ອັນເຂົ້າຫັ້ນ ເງິນຂອງອ້າຍໂທນີ້ ຢູ່ສະຫະລັດອາເມລິກາພຸ້ນແຫຼະເດີ. ໂດຍ. ລາວຊ່ວຍສີ່ຫ້າຫົກຄອບຄົວນີ້ລະ. ອ້າຍກໍຊ່ວຍມາ ມີນາແດ່ ນ້ອງໃໝ່ແດ່ ນ້ອງນາລີແດ່ ນ້ອງຫຼ້າ ນ້ອງປາຍົງ. ນ້ອງນຸຢູ່ເຮືອນບໍ່? ນ້ອງນຸນ້ອຍນະ ລຸ່ມພຸ້ນ ຢູ່ແຄມໂຮງຮຽນປະຖົມ. ນາລີບໍ່ຮູ້ ຄືບໍ່ເຫັນເຂົາຢູ່ບ້ານ ເຫັນແຕ່ຢູ່ໄຊຍະຫັ້ນຕິ. ໄຊຍະນະ. ເອົາ ຂອບໃຈເດີ. ຂອບໃຈອ້າຍໂທນີ້ ອວຍພອນຈື່ຢູ່ບໍ່? ຈື່ຢູ່ເນາະ ໜ້ອຍໜຶ່ງ. ເອົາ ລອງເວົ້າເບິ່ງດູ. ເອົາ ລອງເວົ້າເບິ່ງກ່ອນດູ. ເອົາມາ ນົບ. ຂອບໃຈ ຂອບໃຈອ້າຍໂທນີ້ເດີ. ຂອບໃຈ. ລາວກໍບໍ່ຮູ້ພາສາໄທ ພາສາລາວລາວບໍ່ຮູ້ ຮູ້ແຕ່ພາສາອັງກິດ. ດຽວອ້າຍຊິເອົາເປັນພາສາອັງກິດມາແປະໃສ່ໜ້າຈໍກໍໄດ້. ເອົາ ລອງອວຍພອນຄືມື້ນັ້ນ ອ້າຍບອກນ້ອງ. ນ້ອງຂໍອວຍພອນໃຫ້ຜູ້ໃຈບອນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ຂໍໃຫ້ລ່ຳໃຫ້ລວຍເດີ. ນ້ອງຈື່ໄດ້ຈັກໜ້ອຍ. ເອົາ ຂອບໃຈ ຂອບຄຸນອ້າຍໂທນີ້ເດີເນາະ. Thank you so much ເດີ. ເບົານຶກກະ ຜູ້ທີ່ໄດ້ພາສາອັງກິດກະຢ່າວ່າໃຫ້ກັນເດີເນາະ. ເບົານຶກກະບໍ່ຮູ້ພາສາອັງກິດດອກ. ໄປຮຽນຢູ່ຫວຽດນາມກະຮູ້ແຕ່ພາສາຫວຽດນາມ. ພາສາອັງກິດກະໄດ້ແຕ່ໜ້ອຍໜຶ່ງເນາະ. ຄັນຊິເວົ້າກະຢ້ານມັນຊິບໍ່ຖືກເນາະ. ກະມີແຕ່ວ່າ thank you ຫັ້ນແຫຼະເນາະ. Thank you ໂທນີ້ ອ້າຍໂທນີ້ເນາະ. ຂອບໃຈຂອບຄຸນເດີ. ຂໍອ້າຍໂທນີ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ. ຂໍໃຫ້ມີແຕ່ຄວາມສຸກກັບຕົນເອງ ແລ້ວກະຄອບຄົວເນາະ. ຂໍໃຫ້ອາຍຸໝັ້ນຂວັນຍືນ. ເຮັດວຽກເຮັດງານຫຍັງກະຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ສາທຸ. ເອົາ ສຳລັບຄລິບນີ້ກະຂໍລາພໍ່ແມ່ພີ່ນ້ອງໄປກ່ອນເນາະ. ເອົາ ເຈີກັນໃນມື້ຕໍ່ໄປເນາະ ມື້ອື່ນ. ໂດຍ. ນ້ອງນາລີແຖມມາມື້ໃດກະເຈີເທື່ອນັ້ນລະເນາະ. ບໍ່ໄດ້ໄປໃສເນາະ ຊ່ວງນີ້ເນາະ. ແມ່ນ. ເບິ່ງນ້ອງແມ່ນບໍ່? ໂດຍ. ເອົາ ພີ່ນ້ອງ ເອົາ ເຈີກັນໃໝ່ເນາະ. ເອົາ ສຳລັບຄລິບນີ້ກະລາໄປກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ບາຍບາຍ.